ນະ ສະບາຍດີ ຍາມແລງຄືເກົ່າພີ່ນ້ອງ. ມື້ນີ້ພາມາກິນກຸ້ງ ກຸ້ງຈ້ຳແຈ່ວ ແຈ່ວໝາກເຜັດດິບ ກຸ້ງຝອຍບ້ານເຮົາ. ຜັກທຳມະຊາດ ຜັກກຸ້ມ ກຸ້ມ ຜັກດົງເງິນບໍ່ໄດ້ບໍ່? ຜັກດົງເງິນກໍມີ ຜັກທຳມະຊາດເຮົາໄດ້ປູກເອົາ ທຳມະຊາດເຮົາໄດ້ປູກເອົາ. ເອົາເຖາະ ສະລະແໜ່ເຖີມ ຫໍ່ເນາະ. ອໍ ກຸ້ງເຕັ້ນ ຕຳກຸ້ງເຕັ້ນ ເຮັດແນວໃດບາດນີ້ ຈຸບແຈ່ວນີ້ບາດນີ້ ແຈ່ວ ກຸ້ງເຕັ້ນ ກຸ້ງເຕັ້ນຈຸບແຈ່ວ. ແຊບ ມາກິນນຳກັນເດີທຸກຄົນເດີ. ຜັກໂງນ ດອກຜັກໂງນກໍມີ. ຕຳບໍ່ນີ້ ຕຳກຸ້ງກໍມີ. ເອົາແລ້ວ ກຸ້ງຝອຍ ຢາກກິນກັບປ່ນຜັກໂງນ ກຸ້ງທຳມະຊາດບ້ານເຮົາພີ່ນ້ອງເອີຍ. ເອົາມາແລ້ວກໍເຮົາຫາຊ້ອນ ຫາຊ້ອນໄດ້ມາແລ້ວກໍມາຕຳແຈ່ວ ແຈ່ວສົ້ມ ຈຸຍລົງນີ້ ຈຸຍລົງຖ້ວຍແຈ່ວແລ້ວກໍບຶບ. ເອົາດອກເງິນນີ້ກໍເອົາຜັກດອກ. ເອົາດອກເພິ່ງ ຜັກດອກເງິນ ທຳມະຊາດ. ແລ້ວກໍຜັກກົມເນາະ ຜັກກົມກິນກັບຫັ້ນກຸ້ງເນາະລະ. ບັງກ້ອງ. ມັກກິນຂອງດິບບໍ່ໄດ້ ອໍ ຕັກກິນປີ້ງປາສຸກພຸ້ນເດີ. ເອົາມາຈະໝົດ ເອົາເບິ່ງມັນລະໝົດບໍ່ເນາະພີ່ນ້ອງເນາະ. ມາລໍລຸ້ນນຳກັນ ມັນລະໝົດບໍ່. ແຈ່ວ ແຈ່ວເຜັດດິບ ເອົາສອງສາມມື້ເອົາອີກ. ແຊບໆ. ຫຼັບຕາ ຢ່າມັນດິດນ້ຳແຈ່ວໃສ່ຕາ. ເບິ່ງດອກຜັກໂງນນະ ຂົມໆ ມັນໆ ຄັກ. ໜຶ່ງດອກຜັກໂງນ ແຊບໆ ພີ່ນ້ອງ. ມາແລງນຳກັນເດີພີ່ນ້ອງເດີ. ເມື່ອຄືນນີ້ກິນໜຶ້ງໄກ່ ມື້ນີ້ກິນກຸ້ງ ກຸ້ງເຕັ້ນ ຈ້ຳກຸ້ງເຕັ້ນພີ່ນ້ອງ. ເອົາ ມາແລງນຳກັນພີ່ນ້ອງ. ຂອບອົກຂອບໃຈທີ່ຮັບເບິ່ງຮັບຊົມເດີພີ່ນ້ອງເດີ.